ນີ້ເນາະ ຊິຖົມໂຕນີ້. ໂອ້ ຊິບໍ່ລົ້ມໂປດເປດໂປດເປດບໍ່? ຕ້ອງຊິລົ້ມຢູ່ເນາະ. ລົດອັນເພິ່ນຖອຍເຂົ້າມາ ລົດດາມເພິ່ນຫັ້ນນະ ເຂົາຢ້ານມັນລົ້ມເດ້. ລົ້ມຢູ່ໃນຄັນຫັ້ນບໍ່? ເພາະວ່າຊ່ວງເຮົາຕ້ອງຖອກຢູ່ພີ້ເນາະ. ແມ່ນ. ຖອກແລ້ວດັນເຂົ້າມາ. ແມ່ນ. ແຕ່ຄັນນານີ້ຂ້ອຍຄິດວ່າດຸດອອກ ຂ້ອຍວ່າ. ໃສ່ແລ້ວເຮັດຈັ່ງໃດກໍໄດ້. ບໍ່ພຽງດິນ. ມັນຈັ່ງ ບໍ່ ພໍດຸດມາມັນກໍຊິໄດ້ຖົມອີກຫຼາຍເຕີບເດ້ນະ. ດຸດຂີ້ດິນອອກເນາະ. ດຸດຂີ້ດິນເຂົ້າມາໃນພີ້ ກໍຈະໄດ້ຫຼາຍເຕີບເດ້ນີ້. ແມ່ນຢູ່ ແມ່ນຢູ່. ສະຫຼະເລີຍຕົ້ນໄມ້ນີ້. ແມ່ນແຫຼະ. ສະຫຼະເລີຍ. ນີ້ສະຫຼະນຳພີ່ນ້ອງ. ສະຫຼະເລີຍ. ວ່າຈັ່ງໃດ ຜູ້ໃຫຍ່ໃຈດີເພິ່ນເບິ່ງຈັກໜ້ອຍ ເພິ່ນວ່າ ໂອ້ ຫຼຸດອອກເຮັດຫຍັງ? ອັນເດ ບໍ່ແມ່ນເພິ່ນໂທມາບໍ່ຈັກ. ແມ່ນອີ່ຫຼີ. ອັນເດ. ໂອ້ຍ. ເອີ ເອົ້າ ລອງເບິ່ງດູ. ໂອ້. ໂດຍ ຮັລໂຫຼ ສະບາຍດີລະບ່າວ. ສະບາຍດີ ຢູ່ໃສດຽວນີ້? ຢູ່ນານີ້ແຫຼະ. ໂອ້ ມາຖ້າເປັນ ຖ້າຢູ່ລະບ່າວໂທມາ. ມາຖ້າຢູ່ເຮືອນໃໝ່ເປັນຊົ່ວໂມງແລ້ວ. ໂອ້ຍ ວ່າຊິເມືອປ້າໄດ້ນີ້. ມີໃຜແດ່ຢູ່ນານຳນະ? ມີແຕ່ນ້ອງດາ ແລ້ວກະນ້ອງຕຸກກາ ແລ້ວກະລຸງເບິດເທົ່ານີ້. ໂອ້ ພໍ່ກໍໄປເອົາໝາກຕານ. ພໍ່ກໍໄປເອົາໝາກຕານ. ນ້ອງແຕເດ້? ນ້ອງແຕກໍໄປເອົາໝາກຕານນຳພໍ່. ໂອ້ຍເນາະ ພໍດີບອກນ້ອງດາກໍໄດ້ເນາະ. ແມ່ນ. ອັນນ່າ ນ້ອງດາ ພໍດີວ່າທາງເອື້ອຍນົກຍູງເພິ່ນຝາກເງິນມາໃຫ້ຖົມດິນເດ້ນ້ອງເອີຍ. ດຽວບ່າວແອນຊິຊອກຫາໄວໆ ຄ່ະ ອັນຖ້າວ່າຊິຖົມໄວໆຫັ້ນນະ. ຖ້າຫາກວ່າມີລົດມາ ດຽວເຮົາກໍຊິມາອີກແບບນີ້ນະ ວ່າເຮົາມີງົບແລ້ວ. ດຽວບ່າວແອນຊິຖາມເລື່ອງໂຕອັນເພິ່ນແກ່ດິນໃຫ້ເນາະ. ໂອ້ ໃຄແນ່ ມາພໍ້ເຈົ້າຖິ່ນໂລດ. ໂອ້ຍ ພໍ້ເຈົ້າຖິ່ນເນາະ ກໍໃຄແນ່ເນາະ. ພໍ້ເຈົ້າຖິ່ນໃຄແນ່ເນາະ ພີ່ນ້ອງເອີຍ. ເພາະວ່າເຮົາກໍລຶ້ງຄົນສະຖານທີ່ແຫ່ງນີ້. ແມ່ນ. ຖ້າວ່າໃຫ້ບ່າວຈິດຫາກໍ ໂອ້ ຍາກເຕີບເນາະ. ແມ່ນແຫຼະເນາະ ເຮົາມັນເປັນເຈົ້າທີ່ເນາະ. ແມ່ນ. ເປັນເຈົ້າຖິ່ນມັນເປັນແນວນີ້ວ່າຊັ້ນນະ. ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນ ອີກແລ້ວເນາະພີ່ນ້ອງເນາະ. ເຊິ່ງເປີດພາບມາມື້ນີ້ກະມາຢູ່ບ້ານໂຊກໄຊເນາະພີ່ນ້ອງ ເມືອງຈຳພອນ ແຂວງສະຫວັນນະເຂດ ຫຼືວ່າມາຢູ່ທາງແວ່ບ້ານບ່າວແອນຫັ້ນແຫຼະເນາະພີ່ນ້ອງເນາະ. ເພາະວ່າອັນທາງເສັ້ນນີ້ເປັນທາງແວ່ບ້ານບ່າວແອນເນາະພີ່ນ້ອງ ທາງແວ່ບ້ານຫ້ວຍຍາງຫັ້ນແຫຼະເນາະພີ່ນ້ອງ. ຫຼາຍໆຄົນກໍຍັງບໍ່ຮູ້ໄດ້ວ່າບ່າວແອນນະຢູ່ບ້ານໃດເນາະພີ່ນ້ອງເນາະ. ກໍຄືບ່າວແອນນີ້ຢູ່ບ້ານຫ້ວຍຍາງເນາະພີ່ນ້ອງເນາະ ເມືອງຈຳພອນນີ້ແຫຼະເນາະ ບ້ານບ່າວພອນສະຕູດິໂອ ຫຼືວ່າບ້ານທາງບ່າວລາວສະຕູດິໂອເພິ່ນຫັ້ນແຫຼະເນາະພີ່ນ້ອງເນາະ. ບາງຄົນເພິ່ນກໍບໍ່ຮູ້ວ່າບ່າວແອນຢູ່ບ້ານຫ້ວຍຍາງເນາະພີ່ນ້ອງ ເພາະວ່າບ່າວແອນຖ່າຍຄລິບບໍ່ໄດ້ເຄີຍບອກຊື່ບ້ານຫັ້ນນະເນາະພີ່ນ້ອງ ກໍເລີຍບາງຄົນກໍຍັງບໍ່ຮູ້ຫັ້ນແຫຼະເນາະ. ກໍເຊິ່ງມາມື້ນີ້ເນາະພີ່ນ້ອງ ກໍຜ່ານມາກໍພໍດີເນາະ ມີທາງບ່າວຈິດເພິ່ນເນາະພີ່ນ້ອງ ຊວນບ່າວແອນລົງມາຖ່າຍຄລິບທາງນ້ອງດາພີ່ນ້ອງເນາະ. ກໍຄືທາງນ້ອງ ເຊິ່ງເຂດນ້ອງດານີ້ກໍເປັນເຂດດົນໆເນາະພີ່ນ້ອງເນາະ ກໍຕັ້ງແຕ່ພຸ້ນແຫຼະ ທາງນາຍຕຽງເພິ່ນພຸ້ນແຫຼະເນາະພີ່ນ້ອງ ລົດຊື່ລາງເພິ່ນແຕ່ດົນໆເນາະ. ແຕ່ວ່າປັດຈຸບັນນີ້ທາງບ່າວຈິດເພິ່ນນະ ໄດ້ຊື້ທີ່ໃຫ້ເພິ່ນເນາະພີ່ນ້ອງ. ຄືທີ່ແຕ່ກ່ອນນະ ມັນຈະຢູ່ທົ່ງໄຮ່ທົ່ງນາ ມັນໄກ ມັນຫ່າງຈາກຖະໜົນຫົນທາງ ມັນລຳບາກແຮງ. ທາງບ່າວຈິດເພິ່ນກໍເລີຍນີ້ແຫຼະ ຊື້ດິນຊື້ດອນ ແລະ ຫຼັງຈາກນີ້ກໍຊິຖົມທີ່ນະພີ່ນ້ອງ ຕັ້ງເຮືອນຕັ້ງຊານໃຫ້ເພິ່ນຫັ້ນແຫຼະເນາະ ພີ່ນ້ອງ ເວົ້າງ່າຍໆກໍໄດ້. ທາງບ່າວແອນກໍເລີຍນີ້ແຫຼະ ຖ່າຍທຳໃຫ້ພໍ່ແມ່ພີ່ນ້ອງ FC ເບິ່ງເນາະ ເພາະວ່າມັນເປັນທາງຜ່ານເຂົ້າບ້ານພໍດີນະພີ່ນ້ອງ. ກໍຊິເຂົ້າໄປຫາທາງເພິ່ນກ່ອນນະພີ່ນ້ອງ ເພື່ອບໍ່ເປັນການຊັກຊ້າເສຍເວລາເນາະ. ຈັ່ງໃດກໍຂໍຂອບຄຸນພໍ່ແມ່ພີ່ນ້ອງທີ່ເຂົ້າມາຮັບຊົມຄລິບ ກໍຂໍໃຫ້ມີແຕ່ຄວາມສຸກກາຍສຸກໃຈເດີພີ່ນ້ອງທີ່ເຂົ້າມາຮັບຊົມຄລິບກໍໄດ້. ໂອເຄ ກໍຊັ້ນກໍເຂົ້າໄປທາງໃນກ່ອນເນາະພີ່ນ້ອງເນາະ. ນີ້ເດ້ເນາະພີ່ນ້ອງເນາະ ເປີດພາບມາກໍຊິເມືອບ້ານແລ້ວພີ່ນ້ອງ ມາຢາມພໍ່ຢາມແມ່ ບໍ່ໄດ້ມາຢາມເພິ່ນລະແຕ່ດົນແລ້ວພີ່ນ້ອງ. ກໍຊື້ຂອງຝາກມາຕ້ອນເພິ່ນເລັກໆນ້ອຍໆເນາະ ເປັນນີ້ແຫຼະ ຂອງຢູ່ຂອງກິນ ແລ້ວກໍຊື້ນົມມາຝາກເພິ່ນພ້ອມເນາະພີ່ນ້ອງ. ດົນໆມາເທື່ອ ຊື້ມາຝາກພໍ່ຝາກແມ່ນີ້ແຫຼະ. ຮະ ທາງບ່າວຈິດກໍຢາກກິນເນາະພີ່ນ້ອງເນາະ. ໂອ້ ໃຫຍ່ແລ້ວຊິກິນຢູ່ບໍ່? ສະບາຍດີ ສະບາຍດີ ບ່າວແອນ. ໂອ້ ດົນແລ້ວໄດ້ບໍ່ພໍ້ກັນເນາະ ເຮົານີ້ກໍເນາະ. ແມ່ນຢູ່ໄດ໋ ເຮົາຢູ່ໃນໜ້າງານ. ແມ່ນ ດົນໆໄດ້ພໍ້ກັນເນາະ. ແມ່ນ. ເພາະວ່າເພື່ອຈະໄດ້ມາເຈີກັນເນາະພີ່ນ້ອງ ເພາະວ່າສ່ວນຫຼາຍເຮົາກະໄປທາງໃຜທາງມັນເນາະ. ແມ່ນ. ກໍເລີຍບໍ່ໄດ້ພໍ້ກັນ. ມາທາງນີ້ເລື້ອຍແດ່ເດີບາດນີ້. ແມ່ນ ບາດນີ້ ໂອ້ ທາງໄປບ້ານຕົວເອງ ຈັກມາຄູ່ມື້ກໍໄດ້ເດ້ນີ້. ແມ່ນ ແມ່ນ. ພໍດີວ່າອັນນີ້ກໍທາງເຮົາເອງກໍມາ ຢາກໃຫ້ມາຖ່າຍຫຼາຍໆຄົນຢູ່ວ່າຊັ້ນນະ. ເພ ພໍຊິມີແບບວ່າ ເວົ້າບໍ່ຊ່າງເດ້ ລາງເທື່ອລາງທີ ຜູ້ເລັກຜູ້ນ້ອຍເນາະ. ແລະເລື່ອງລາວຂອງນ້ອງດ້ານີ້ເປັນຈັ່ງໃດນີ້ ບ່າວແອນຂໍອະນຸຍາດຖາມເດີ ເພາະວ່າແຕ່ກ່ອນຫາບ່າວແອນຍັງບໍ່ໄດ້ຮູ້ເດ້ ເອົ້າ ວ່າເປັນຈັ່ງໃດ ບ້ານເຈົ້າຂອງຍັງບໍ່ຈັກຢູ່ເນາະ. ແມ່ນ ອັນນີ້ເປັນຄົນບ້ານນອກຕິ ທາງນອກພຸ້ນຕິ. ແມ່ນບໍ່? ແມ່ນ ມັນຄົນລະບ້ານ. ຄົນລະບ້ານເນາະ. ແມ່ນ. ຈັ່ງວ່າໃນເລື່ອງລາຍລະອຽດທີ່ແທ້ຈິງກໍໜຶ່ງມາກໍຄືຈະເປັນທາງອ້າຍຕຽງເພິ່ນພຸ້ນແຫຼະ. ຄືແຕ່ກີ້ກໍຖືວ່າຢູ່ໃນບ່ອນພັກບ່ອນເຊົາທີ່ວ່າມັນບໍ່ຄັກບໍ່ແນ່ປານໃດເນາະ ແຕ່ກີ້ກໍໄດ້ ກໍເລີຍມີຜູ້ຫຼັກຜູ້ໃຫຍ່ເພິ່ນເຮັດເຮືອນເຮັດຊານຢູ່ນາເພິ່ນພຸ້ນແຫຼະເນາະ. ສືບຕໍ່ເນື່ອງກັນມາ ຊ່ວງທີ່ບໍ່ຈິດກັບທາງບໍ່ແສນມາ ກໍຖືວ່າມີທາງຜູ້ຫຼັກຜູ້ໃຫຍ່ທາງອ້າຍເພິ່ນຊົດຊ່ວຍໄປນຳແດ່ແລ້ວຫັ້ນນະ. ທາງເຮົາເອງກໍໄດ້ມີແຕ່ເສີມໄປແບບນີ້ຫັ້ນນະ ຄ່ອຍເສີມແຕ່ງໄປ. ໂດຍ ໂດຍ. ກໍເລີຍວ່າແຕ່ກີ້ກໍລຳບາກຢູ່ຫັ້ນແຫຼະ ວ່າຊັ້ນຫັ້ນນະ. ໂດຍ ໂດຍ ເພາະວ່າທາງເຮົາກໍບໍ່ຮູ້ເນາະ. ບ່າວແອນ ບໍ່ແມ່ນຍັງບໍ່ທັນເຮັດຢູທູບຕິ ແຕ່ອັນບ່າວຕຽງເພິ່ນ ອັນຊື້ອັນດິນໃຫ້ນ້ອງເພິ່ນເນາະ. ແມ່ນໆ. ຍັງບໍ່ທັນເຮັດຢູທູບເນາະພີ່ນ້ອງ. ຄືເຮັດຢູທູບກໍຕອນໄປພໍ້ບ່າວຈິດໃນເຮືອນພໍ່ຕູ້ລີນັ້ນແຫຼະ. ໂອ້ ຕັ້ງແຕ່ພຸ້ນບໍ່? ແມ່ນ ຫາກໍເຮັດ ເຮັດໃໝ່ໆເດ້ນະ. ຊ່ວງນັ້ນແຫຼະ ຫາກໍເຮັດໃໝ່ໆ. ໂດຍ ໂດຍ. ກໍເລີຍບໍ່ຮູ້ຈັກເລື່ອງລາວ ແຕ່ກໍເຫັນຢູ່ຕາມຄລິບນະພີ່ນ້ອງ ວ່າອັນທາງອ້າຍເພິ່ນຊື້ດິນຊື້ດອນໃຫ້ຄົນ ແມ່ນໆ ຂ້າງບ້ານ ນັ້ນແຫຼະ ຊື້ລົດຊື້ລາງນະພີ່ນ້ອງ. ກໍບໍ່ຮູ້ ບໍ່ໄດ້ຄິດໄດ້ວ່າຊິມາຢູ່ໃນທາງບ້ານໂຕເອງ ທາງບ້ານໂຕເອງເນາະ. ແມ່ນ. ນັ້ນແຫຼະ ບັດນີ້ກໍເລີຍຢູ່ໃນສ່ວນໂຕທີ່ວ່າທາງຜູ້ຫຼັກຜູ້ໃຫຍ່ທາງອ້າຍຕຽງເພິ່ນຊ່ວຍໆນີ້ ຄືສຳເລັດເສັດສິ້ນແລ້ວ. ບັດນີ້ນະຄືມີທາງຜູ້ຫຼັກຜູ້ໃຫຍ່ເພິ່ນມອງເຫັນຄວາມຈຳເປັນໃນເລື່ອງວ່າ ນ້ອງໜຸ່ມເພິ່ນໄປໂຮງຮ່ຳໂຮງຮຽນ ບໍ່ໄດ້ຂ້າມປ່າຂ້າມດອນໄປແບບນີ້ນະ. ຫົນທາງກໍບໍ່ໄດ້ຍາກ ກໍເລີຍຄິດເຫັນວ່າ ມີທີ່ທາງຢູ່ ເປັນທາງລັກອອກບ້ານພໍດີເນາະ. ແມ່ນໆ ກໍເລີຍຄິດເຫັນວ່າ ເອົ້າ ລອງໄປຖາມເບິ່ງເນາະ ກໍເລີຍໄດ້ທີ່ນີ້ແຫຼະ ຊື້ໃໝ່ໃຫ້ກັບທາງ ອັນນ່າ ນ້ອງດ້າເພິ່ນກັບນ້ອງແຕ ສອງຄົນບໍ່? ແມ່ນ ອ້າຍກັບນ້ອງ ອ້າຍກັບນ້ອງ. ແມ່ນ. ກໍເລີຍວ່າ ມື້ນີ້ມາແຈ້ງຂ່າວດີເພິ່ນ ວ່າຊິມາແຈ້ງຂ່າວດີເພິ່ນໃນເລື່ອງການຖົມດິນນັ້ນແຫຼະ. ຖົມດິນ. ແມ່ນ ເປັນແບບນີ້ໄປຊົງຢູ່ບໍ່ ບ່າວແອນເອີຍວ່າ ຄືປ່ອຍປາແທ້ນີ້ເນາະ. ແມ່ນ ປ່ອຍປາເນາະ. ແຕ່ວ່າຂ້ອຍຄິດຢ້ານອຸກວ່າຢ້ານມັນຊິມີບໍ່ຫັ້ນນະ ອັນນັ້ນເລື່ອງ ຜູ້ຖົມດິນນະບໍ່? ແມ່ນໆໆ. ເພາະວ່າດຽວບ່າວແອນຊິຖາມເບິ່ງ ລອງຖາມ ເພາະວ່າຄົນໃນບ້ານບ່າວແອນສ່ວນຫຼາຍເພິ່ນຈະໄປຕິດຕໍ່ຄົນຖົມດິນນະ ແບບວ່າເພິ່ນໄປອັນກິນເປີເຊັນຫັ້ນນະ. ກິນເປີເຊັນເອົາຕິ. ແມ່ນ ລົດລະ 10,000 ບໍ່ເພິ່ນໄດ້ຫັ້ນນະ ຫຼືວ່າລົດເທົ່າໃດເຮົາກໍບໍ່ຮູ້ເນາະ. ດຽວລອງຖາມເພິ່ນ ເພາະວ່າເພິ່ນຫາຈະໄປຕະຫຼອດຫັ້ນນະ. ລອງຖາມເບິ່ງເດີ ກໍຊິລອງຖາມເບິ່ງວ່າເພິ່ນຈົກລົດເທົ່າໃດເນາະ. ແມ່ນ. ແຕ່ເທົ່າທີ່ເຮົາເຄີຍຈົກມານີ້ລົດເທົ່າໃດ 500 ເດ້ເນາະ. 500 500 ເນາະ. 350,000. ແມ່ນ 350,000 ພຸ້ນແຫຼະ ເຮົາບຸກເລີຍຊິເດ້. 350,000 ຖ້າວ່າຊ່ຳນີ້ຫາຈົກເນາະ. ໄດ້ຢູ່ເນາະ ໄດ້ຢູ່. ກໍລອງຊິຖາມເບິ່ງ. ຖ້າວ່າຈົກນີ້ກະວ່າຈັກລົດນີ້ ຄິດວ່າຄ່າວໆເບິ່ງ ຈັກປະມານ 14 15 ນີ້ກໍໂອເຄແລ້ວຫັ້ນນະ. ໃຫ້ເພິ່ນປັບເບິ່ງກ່ອນເນາະ. ແມ່ນ ໃຫ້ເພິ່ນປັບ ຖ້າວ່າມັນບໍ່ພໍກໍຈັ່ງວ່າເສີມຂຶ້ນອີກເລັກໆນ້ອຍໆເນາະ. ແມ່ນ. ພໍດີລົມເຮືອນໜຶ່ງຫັ້ນນະ. ໄປເບິ່ງດູຊະ. ບໍ່ ໄປຊະ ໄປ ໄປ ໄປເບິ່ງກ່ອນ. ແມ່ນ ນີ້ເດ້ ມື້ ອັນນີ້ຜູ້ໃດຊິເຮັດກະຕ໊ອບອັນນີ້ນະ? ອັນນີ້ ຊຸມເຈົ້າບໍ່? ສັງກະສີນີ້ແມ່ນຂ້ອຍເນາະ. ເປັນສະພານບຸນໃຫ້ຜູ້ໃຫຍ່ເພິ່ນຫັ້ນນະ. ແຕ່ວ່າອັນນີ້ນະເປັນພໍ່ນ້ອງຫຼ້າເພິ່ນຈັດການເອງເບິດເລີຍເດ້. ເພິ່ນຈັດການເອງເນາະ. ແມ່ນໆ. ໂອ້ ມາໃຫ້ບ່າວແອນຈັບກ້ອງໃຫ້ເລີຍນີ້ເນາະ. ແມ່ນ ບໍ່ເປັນຫຍັງ ບໍ່ເປັນຫຍັງ. ຊິພາມາຊະ ຊິພາມາເນາະ. ນີ້ເນາະ ຊິຖົມໂຕນີ້. ນີ້ ໂອ້ ຊິບໍ່ລົ້ມໂປດເປດໂປດເປດບໍ່? ຊ່ວງຊິລົ້ມຢູ່ເນາະ. ລົດອັນເພິ່ນຖອຍເຂົ້າມາ ລົດດ້າມເພິ່ນຫັ້ນນະ ເຂົາຢ້ານມັນລົ້ມເດ້ນີ້. ລົ້ມຢູ່ເດ້ ກໍທຳຢູ່ຫັ້ນບໍ່? ເພາະວ່າຊ່ວງເຮົາຕ້ອງຖອກຢູ່ພີ້ເນາະ. ແມ່ນ. ຖອກແລ້ວດັນເຂົ້າມາ. ແມ່ນ. ແຕ່ຄັນນານີ້ຂ້ອຍຄິດວ່າຫຼຸດອອກ ຂ້ອຍວ່າ. ໃສ່ເລີຍ ເຮັດຈັ່ງໃດກໍໄດ້. ບໍ່ພຽງດິນ ມັນຈັ່ງ ບໍ່ ພໍດຸດມາມັນກໍຊິໄດ້ຖົມອີກຫຼາຍເຕີບເດ້ນະ. ດຸດຂີ້ດິນອອກເນາະ ດຸດຂີ້ດິນເຂົ້າມາໃນພີ້ ກໍຈະໄດ້ຫຼາຍເຕີບເດ້ນີ້. ແມ່ນຢູ່ ແມ່ນຢູ່ ສະຫຼະເລີຍຕົ້ນໄມ້ນີ້. ແມ່ນແຫຼະ ສະຫຼະເລີຍ ນີ້ສະຫຼະນຳພີ່ນ້ອງ ສະຫຼະເລີຍ. ວ່າຈັ່ງໃດ ຜູ້ໃຫຍ່ໃຈດີເພິ່ນເບິ່ງຈັກໜ້ອຍ ເພິ່ນວ່າ ໂອ້ ຫຼຸດອອກເຮັດຫຍັງ ອັນເດ ບໍ່ແມ່ນເພິ່ນໂທມາບໍ່ຈັກ. ແມ່ນອີ່ຫຼີ ອັນເດ ໂອ້ຍ ເອີ ເອົ້າ ລອງເບິ່ງດູ. ໂອ້ ໂດຍ ຮັລໂຫຼ ສະບາຍດີລະບ່າວ. ສະບາຍດີ ຢູ່ໃສດຽວນີ້? ຢູ່ນານີ້ແຫຼະ. ໂອ້ ມາຖ້າພີ່ ເຫັນລະບ່າວໂທມາ. ມາຖ້າຢູ່ເຮືອນໃໝ່ເປັນຊົ່ວໂມງແລ້ວ ໂອ້ຍ ວ່າຊິເມືອປ້າໄດ້ນີ້. ມີໃຜແດ່ຢູ່ນານຳນະ? ມີແຕ່ນ້ອງດາ ແລ້ວກະນ້ອງຕຸກຕາ ແລ້ວກະລຸງເບິດເທົ່ານີ້. ໂອ້ ພໍ່ກໍໄປເອົາໝາກຕານ. ພໍ່ກໍໄປເອົາໝາກຕານ. ນ້ອງແຕເດ້? ນ້ອງແຕກໍໄປເອົາໝາກຕານນຳພໍ່. ໂອ້ຍເນາະ ພໍດີບອກນ້ອງດາກໍໄດ້ເນາະ. ແມ່ນ ອັນນ່າ ນ້ອງດາ ພໍດີວ່າທາງເອື້ອຍນົກຍູງເພິ່ນຝາກເງິນມາໃຫ້ຖົມດິນໄດ໋ນ້ອງເອີຍ. ກໍເລີຍວ່າຢາກໃຫ້ທາງນ້ອງບອກພໍ່ແດ່ເດີວ່າຊັ້ນ ພໍມີລົດບໍ່ ແບບນີ້ຫັ້ນນະ. ວ່າມີເພິ່ນອັນແຊັດມາບອກແລ້ວ. ໃຄຢູ່ຊັ້ນເນາະ ລອງຫາເບິ່ງເດີຊະເດີ ຫາຊ່ອຍກັນ ແຕ່ວ່າທາງບ່າວໃຫ້ບ່າວແອນເພິ່ນໂຊກນຳແດ່ນັ້ນລະ. ໂດຍ ຄັບ. ມີຫຍັງຈະເວົ້ານຳເອື້ອຍນົກຍູງບໍ່? ມີຢູ່. ເອົາ ຂອບບຸນຂອບຄຸນເອື້ອຍນົກຍູງແດ່. ຂອບຄຸນຂອບໃຈທຸກຢ່າງທີ່ມາເດີ ທີ່ຝາກເງິນມາ ທີ່ຈະຖົມດິນເຮັດເຮືອນຫັ້ນ. ສັນຍານເດ້ນີ້ ສັນຍານບໍ່ຄ່ອຍແຮງໃນແຖວນີ້. ຂໍໃຫ້ຖືກເດີ ໂດຍ ແກ້ວຫຼັ່ງໄຫຼໄປຫາຟ້າເດີ ສາທຸ ອາຍຸໝັ້ນຂວັນຍືນ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີ ສາ ທຸ ສາທຸ ໂອເຄ ຊັ້ນດຽວມື້ໜ້າບ່າວຊິມາໃໝ່. ແມ່ນ ມື້ນີ້ມາບໍ່ພໍ້ຊັບມື້ນີ້ເນາະ ຄັນຊິຍ່າງມາບັດໄກເຕີບເດ້ນີ້ເນາະ. ໄກເຕີບເດ້ຍ່າງມານີ້. ໂອເຄຊະນ້ອງ ໂອເຄ. ໂອ້ ເອົາເນາະພີ່ນ້ອງ ໂທເລີຍ. ໂອ້ ໂທ ເພິ່ນຢູ່ໄປຮອດນີ້ກໍໄກເຕີບ. ບ່າວແອນເຄີຍໄປຢູ່ນາເພິ່ນ ໄກເນາະ. ບ່າວແອນເຄີຍໄປຫາລັດງົວລັດຄວາຍຢູ່ແຖວນີ້ນະ. ດຽວນີ້ບໍ່ຄ່ອຍໄດ້ໄປເດ້. ແມ່ນ ອອກເຂດເນາະ ບ້ານຕົວເອງຫັ້ນນະ ບ້ານຕົວເອງເນາະ. ແມ່ນໆ ນີ້ເດ້ຊະເນາະ ບ່າວແອນ ໃນ ນີ້ແຫຼະເນາະພີ່ນ້ອງ ໃນຄວາມຄິດກໍ ໄດ້ບໍ່? ມາ ຄິດວ່າຍາກ ຍາກເຕີບໄດ໋ນີ້ ຖ້າວ່າຢູ່ຖົມນີ້ກໍໄດ້. ຍາກຢູ່ບໍ່? ຂ້ອຍຢ້ານມັນລົ້ມກວ່າມານີ້ນະ ເພາະວ່າແຮງດິນ ແຮງດິນໜຽວໆຊ້ຳອັນນີ້ນະ. ເພິ່ນເອົາມາແຕ່ໃສນີ້ເນາະ? ເພິ່ນເອົາຫາກັນມາຖົມບໍ່ນີ້ນະ? ກະຖົມໄດ້ບໍ່ແອນເອີຍ? ລະດັບສາມລົດພຸ້ນແຫຼະມັນຖົມນີ້. ແມ່ນບໍ່? ແມ່ນ ສາມລົດສີ່ລົດພຸ້ນແຫຼະນີ້. ຕອນເພິ່ນປຸກນີ້ຍັງບໍ່ທັນມີເດ້. ບໍ່ທັນມີຕອນເພິ່ນປຸກ. ເພິ່ນໜ້າຈະ ເພາະວ່າໃນບ້ານບ່າວແອນເພິ່ນມັກຈົກດິນຫັ້ນນະ. ໂອ້ ເພິ່ນໜ້າຈະສັ່ງມາແຕ່ຫັ້ນເລີຍແຫຼະນີ້ນະ. ພໍດີທັນເນາະ. ແມ່ນ ນີ້ເນາະພີ່ນ້ອງ ກໍຄືບາງທີກໍນີ້ແຫຼະ ຖ້າໃນຄວາມຄິດຂອງຂ້ອຍດອກອັນນີ້ ພ້ອມດຽວກັນນັ້ນແຫຼະ. ຂ້ອຍວ່າຕ້ອງດຸດໂຕນີ້ເຂົ້າໄປ ຄັນເຮົາບໍ່ດຸດເຂົ້າໄປ ມັນພໍດີມັນອັ່ງນ້ຳໄວ້ໃນນີ້ໄດ໋ນີ້. ແມ່ນບໍ່? ມັນຊິອັ່ງໄວ້ສ່ຳເຮັດໄຮ່ນາເລີຍແຫຼະບາດນີ້. ເຮົາຕ້ອງພະໂຕນີ້ເຂົ້າມາໃນ ເຮົາດີຖອນກ່ອນແຫຼະເນາະໂຕນີ້ເນາະ. ຖອນໄປນຳ ຖອນໄປນຳ ແລ້ວກໍດຸດເຂົ້າມາ ປະໄວ້ແຕ່ຂ້າງນັ້ນ ມັນເປັນນາເພິ່ນ ຂ້າງນີ້ມັນເປັນດິນຂອງເຮົາເອງແລ້ວເດ້ ເຮົາວ່າຫັ້ນນະ. ຄືວ່າຊິເອົາພໍດີສ່ຳເຮືອນນີ້ນະ. ແມ່ນໆ ສ່ຳເຮືອນ ຕ້ອງຖົມແຕ່ພີ້ແລ້ວເຂົ້າໄປ ມັນຈັ່ງບໍ່ລົ້ມ. ຄັນຊິຖອກຕະພຸດຕະຄອນບໍ່ໄດ້ ບໍ່ໄດ້ເນາະ ຕາຍຢູ່ຫັ້ນເລີຍລົດກໍໄດ້. ເຂົ້າໄປໂລດເນາະ. ແມ່ນ ມັນເປັນດິນໄຮ່ນາແຫຼະ ມັນເປັນນ້ຳເນາະ ມັນເປັນນ້ຳງ່າຍ. ອີກຢ່າງມັນກໍເປັນດິນໜຽວ ດິນໝາກຫີນນະແຖວນີ້. ແມ່ນບໍ່? ມັນກໍເລີຍ ແມ່ນຢູ່ ແມ່ນຢູ່ ມັນກໍເລີຍອັ່ງໄວ້ນ້ຳ ເນາະ. ເອົາ ພີ່ນ້ອງເອີຍ ຂໍໂທດຂໍອະໄພ FC ຫຼາຍໆເດີ ທາງນ້ອງດາເພິ່ນບໍ່ໄດ້ມາກັບຕົວ ເພິ່ນຫາກໍເປີດເນັດເນາະ. ແມ່ນໆ ຫາກໍເປີດເນັດ ໂທຫາແຕ່ເຊົ້ານັ້ນແຫຼະ ພີ່ນ້ອງເອີຍ. ບໍ່ມີໃຜຢູ່ໄຮ່ຢູ່ນາ ທັງພໍ່ກັບແມ່ອ້າຍກໍໄປຫາໝາກຕານມາຂາຍ ບໍ່ໄດ້ຢູ່ບໍ່ໄດ້ເຊົາ. ພໍ່ເພິ່ນກະ ບ່າວແອນກໍເຫັນຢູ່ໃດ໋ ເພິ່ນຂັບລົດຊາເລ້ງນະ. ແມ່ນໆ ເຫັນຢູ່ຕະຫຼອດ. ບໍ່ໄດ້ ບັດເປັນຂ່າວມີແບບ ອັນນ່າ ງົບປະມານຕໍ່ ລົດມາຖົມ. ເອົາ ດຽວບ່າວແອນຊິຊອກຫາໄວໆ ຊະ ອັນຖ້າວ່າຊິຖົມໄວໆຫັ້ນນະ. ຖ້າຫາກວ່າມີລົດມານີ້ ເຮົາກໍຊິມາອີກແບບນີ້ນະ ວ່າເຮົາມີງົບແລ້ວ. ມີງົບແລ້ວເນາະ. ແມ່ນ ມີງົບແລ້ວ. ກໍຄືຊິເຮັດເຮືອນດິນບໍ່ ເຮືອນໄມ້ນີ້? ໂຕນີ້ຍັງບໍ່ເວົ້າ ຍັງບໍ່ຈັກ. ຂໍແຕ່ມີງົບເນາະ ແລ້ວແຕ່ຜູ້ໃຫຍ່ໃຈດີເພິ່ນ. ແມ່ນໆ ແລ້ວແຕ່ຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນໂຕນີ້ນະ. ໂດຍໆ ເຮັດແບບໃດກໍເຮົາກໍຈັດການຕາມທີ່ວ່າທາງຜູ້ຫຼັກຜູ້ໃຫຍ່ເພິ່ນບອກ. ໂດຍໆ ດຽວບ່າວແອນຊິຖາມເລື່ອງໂຕອັນເພິ່ນແກ່ດິນໃຫ້ເນາະ. ໂອ້ ໃຄແນ່ ມາພໍ້ເຈົ້າຖິ່ນໂລດ. ພໍ້ເຈົ້າຖິ່ນເນາະ ກໍໃຄແນ່ເນາະ ພໍ້ເຈົ້າຖິ່ນໃຄແນ່ເນາະ ພີ່ນ້ອງເອີຍ. ທັງບ່າວແອນເນາະ. ໂດຍ ຊ່ອຍໆກັນເນາະພີ່ນ້ອງ ເຮົາບໍ່ມີງົບປະມານໂຕນີ້ ກໍແບບວ່າເຮົາກໍຊ່ອຍເອົາຄວາມຄິດຄວາມເຫັນ ຫຼືວ່າຫາເພິ່ນມາຈົກເນາະພີ່ນ້ອງ. ແມ່ນ. ເພາະວ່າເຮົາກໍລຶ້ງຄົນສະຖານທີ່ແຫ່ງນີ້. ແມ່ນ. ຖ້າວ່າໃຫ້ບ່າວຈິດຫາກໍ ໂອ້ ຍາກເຕີບເລີຍເນາະ. ຍາກແຫຼະເນາະ ເຮົາມັນເປັນເຈົ້າທີ່ເນາະ. ແມ່ນ. ເປັນເຈົ້າຖິ່ນມັນເປັນແນວນີ້ວ່າຊັ້ນນະ. ກໍຊິຫາເບິ່ງເນາະພີ່ນ້ອງ. ພໍດີເລີຍແຫຼະ ຜູ້ຫຼັກຜູ້ໃຫຍ່ເພິ່ນກໍວ່າ ຢາກໃຫ້ອັນນັ້ນຫຼາຍໆຄົນມາຖ່າຍນຳກັນຢູ່ແບບນີ້ຫັ້ນນະ. ໂດຍ ໂດຍ. ໜຶ່ງໃນຫັ້ນກໍຜູ້ຫຼັກຜູ້ໃຫຍ່ກໍຊິໄປຊ່ອງເຈົ້າຫັ້ນແຫຼະ. ແມ່ນໆ. ບ່າວແອນຫຍັງກໍ? ບ່າວແອນສະຕູດິໂອ. ບ່າວແອນສະຕູດິໂອເນາະ. ຝາກແດ່ເດີ FC ເດີ ຝາກຊ່ອງນ້ອຍໆເດີ ຄົນຕິດຕາມກໍບໍ່ຫຼາຍດອກ. ຫຼາຍແລ້ວ 3-4 ໝື່ນນີ້ແຫຼະ. ໂອເຄ ຫຼາຍແລ້ວຫັ້ນເນາະ. ໄປສະໄປເນາະເຮົາ ຄຸຍກັນຍາວ ເວົ້າກັນຫຼາຍແລ້ວ ພີ່ນ້ອງເອີຍ. ມີແຕ່ຊິຄລິບ ບ່າວຈິດເອງຊິໄປວຽກຕໍ່. ເປັນໄອເນາະພີ່ນ້ອງ ບ່າວແອນກໍໄດ້ ນີ້ແຫຼະເນາະພີ່ນ້ອງ. ພໍດີວ່າກ່ອນຊິເຂົ້າບ້ານເນາະພີ່ນ້ອງ ທາງບ່າວຈິດເພິ່ນກໍເລີຍຊວນມາຖ່າຍຄລິບ. ແມ່ນໆ ຖ້າວ່າມີນີ້ກໍ ນີ້ແຫຼະ ເພິ່ນເຮັດເຮືອນເຮັດຊານ ກໍຈະມາອັບເດດໃຫ້ພໍ່ແມ່ພີ່ນ້ອງ FC ເບິ່ງຫຼາຍໆສິ່ງຫຼາຍໆຢ່າງຢູ່ພີ່ນ້ອງ ເພາະວ່າມັນກໍໃກ້ ມັນຢູ່ໃນບ້ານຕົວເອງ ເວົ້າງ່າຍໆຊະ. ດຽວກໍຈະມາຖາມເລື່ອງລົດຖົມດິນຖົມດອນນີ້ແຫຼະເນາະ ວ່າລາຄາເທົ່າໃດເທົ່າໃດເນາະພີ່ນ້ອງ. ຖ້າວ່າລາຄາພໍຟັງກໍ ເຮົາກໍອາດຈະບອກບ່າວຈິດເພີ່ມເຕີມໄປຫັ້ນແຫຼະເນາະ ວ່າລາຄາເທົ່ານີ້ເທົ່ານີ້ ວ່າເອົາໄດ້ບໍ່ຫັ້ນນະ. ແລ້ວກໍຊິເອົາເພິ່ນດຸດໃຫ້ນຳແດ່ເນາະພີ່ນ້ອງ. ນີ້ນ້ອງດ້າເນາະ ກະທຸກຄົນກໍໜ້າຈະຮູ້ຈັກດອກ ແຕ່ວ່າບ່າວແອນກໍເຫັນຜ່ານໆຄລິບເນາະພີ່ນ້ອງ ຕັ້ງແຕ່ບ່າວແອນຍັງບໍ່ທັນໄດ້ອັບເດດພຸ້ນແຫຼະ ຫຼືວ່າຍັງບໍ່ທັນໄດ້ທຳຄລິບຢູທູບພຸ້ນແຫຼະເນາະພີ່ນ້ອງ. ກໍຄືການເຮັດຢູທູບນີ້ກໍປີປາຍແລ້ວໄດ໋ ບ່າວແອນເຮັດຄລິບນະພີ່ນ້ອງ ຫາກໍປີປາຍເນາະ ຍັງບໍ່ໄດ້ດົນປານໃດເນາະ. ດຽວກໍຊິພາກັນເຂົ້າບ້ານກ່ອນເນາະພີ່ນ້ອງມື້ນີ້. ດຽວບາງທີກໍຈະໄປຖາມເພິ່ນຢູ່ພຸ້ນແຫຼະ ຢູ່ບ່ອນບ້ານບ່າວແອນພຸ້ນແຫຼະເນາະພີ່ນ້ອງ. ນີ້ແຫຼະ ທາງເຂົ້າບ້ານບ່າວແອນກໍບໍ່ໄດ້ໄກເດ້ພີ່ນ້ອງເອີຍ ຈາກທາງໃຫຍ່ມານີ້ກໍ 3 ກິໂລເນາະພີ່ນ້ອງ 2 ກິໂລ 2 ກິໂລກວ່າໆ ບໍ່ຮອດ 3 2 ກິໂລປາຍເນາະ. ເຂົ້າມາຕອນນີ້ກໍເຄິ່ງບ້ານແລ້ວໄດ໋ນີ້ ນີ້ ຍັງອີກໜ້ອຍໜຶ່ງກໍວິດຫັ້ນກໍຮອດບ້ານແລ້ວເນາະພີ່ນ້ອງ. ບ້ານບ່າວແອນກໍຖືວ່າບໍ່ໄກເນາະ ກໍທ່ານກໍໄປນາພຸ້ນແຫຼະເນາະພີ່ນ້ອງເນາະ. ພີ່ນ້ອງເອີຍ ຕອນນີ້ກໍມາຮອດໄຮ່ຮອດນາແລ້ວເນາະພີ່ນ້ອງ ກໍມີເປັດມີໄກ່ ກຸກໆໆໆ ຢູ່ໄຮ່ຢູ່ນາ ທຳມະຊາດ ກຸກໆໆໆ ເປັດໄກ່ ໂອ້ ມີແຕ່ໄກ່ຜູ້ງາມເນາະພີ່ນ້ອງ. ໄກ່ບ່າວແອນ ບ່າວແອນແພງແທ້ໄດ໋ໄກ່. ໂອ້ ມີແຕ່ໂຕໃຫຍ່ໆງາມໆ. ໂອ້ ໄກ່ແມ່ເຫຼືອງໆນີ້ໃຫຍ່ເລີຍໄດ໋. ນີ້ເດ້ ນີ້ເດ້ ໄກ່ແມ່ເຫຼືອງອັນນີ້ຈົນໃຫຍ່. ໄກ່ແມ່ເຫຼືອງນະພີ່ນ້ອງ. ໂອ້ ໄກ່ໂຕນັ້ນກໍບໍ່ ມີແຕ່ລູກໄກ່ເຫຼືອງໆນະ ໂອ້ ມີແຕ່ ໂອ້ ນີ້ໂຕນັ້ນແຮງງາມ ໂອ້ ໂອ້ ລູກໄກ່ໂຕນັ້ນ ໂອ້ ມີແຕ່ໄກ່ຜູ້ ໄກ່ບໍ່ໄດ້ເຄີຍຂາຍ. ເຈົ້າບໍ່ໄດ້ລາຍຫຍັງ. ບັນຍາກາດນະພີ່ນ້ອງ ບັນຍາກາດຢູ່ທົ່ງໄຮ່ທົ່ງນາມື້ນີ້ ນີ້ເລີຍ ເຮືອນຊານຖຽງນາຂອງຊາວນາງນະພີ່ນ້ອງ. ໂອ້ ຄອກໄກ່ກໍຈົນເພ 4 ປີແລ້ວເດ້ ຄອກໄກ່ນີ້ ເພເບິດເລີຍ. ພຸ້ນ ໄປເບິ່ງອີ່ແມ່ກ່ອນ. ນີ້ເດ້ ອີ່ແມ່ໄກ່ເພາະຢູ່ໃນນີ້. ສະບາຍດີເດີອີ່ແມ່ ສະບາຍດີເດີ. ສະບາຍດີ ອັນເດ້ ແທ້ລ້ຽງອີກແລ້ວອັນນີ້. ເຮັດແລ້ວ ຜູກໝູນີ້ ລ້ຽງໝູອີກແລ້ວ. ແທ້ວ່າຊິບໍ່ລ້ຽງ ລ້ຽງອີກແລ້ວ. ໝູກີ້ ໝູກີ້ ກິນເງິນປີໃໝ່. ກ້ອນດຽວນີ້ ໝູກີ້ເຕ້ຍໆບໍ່? ເອົາມາແຕ່ໃສ? ມາແຕ່ ໝູກີ້ນ້ອຍ ແລ້ວປີໃໝ່ ກິນສົງການ ໂຕລະພັນນະແມ່. ນີ້ເນາະພີ່ນ້ອງ ໝູຢູ່ຝັ່ງລາວໂຕລະພັນໄດ໋ນີ້ ນີ້ນ້ອຍໆນີ້ ນ້ອຍກະພັນ ຄັນໃຫຍ່ພໍດີຊ່ຳກົກເສົາ ອັນນີ້ກະ 1,000 ຄືເກົ່າ ຊ່ຳນີ້ກະ 1,000 ຄືເກົ່າ ຫາກະອອກມື້ວານນີ້ກະ 1,000. ເອົາຢູ່ໃນທ້ອງກະ 1,000 ມັນກະຈັກຊິວ່າຈັ່ງໃດ ໃຫຍ່ກະພັນ ນ້ອຍກະພັນ ມັນພໍດີກະເທີນເປັນໝູທີ່ຂາຍຍາກ. ຄັນຂາຍຕົວນີ້ ອັນເຈົ້າຂອງໝູໄດ້ກຳໄລ ຜູ້ຊື້ຫຼຸບ. ບັດລ້ຽງໃຫ້ເພິ່ນໃຫຍ່ ເພິ່ນພັດບໍ່ຢາກລ້ຽງ ເຈົ້າຂອງໝູທີ່ກ່ອນຊິຂາຍກໍໄດ້. ມັນໃຫຍ່ເນາະ ເຮົາບໍ່ຫຼຸບ. ເຮົາບໍ່ລ້ຽງ. ໂອ້ ຂາຍຕົວນ້ອຍມັນຫຼຸບ. ແລ້ວກໍມາຮອດ ແວ່ຖ່າຍຄລິບຢູ່ໃນທາງແວ່ນາ ເຄີຍເກດຫັ້ນເດ້ ເຂົາ ເພິ່ນເຮັດເຮືອນເຮັດຊານໃຫ້ຊຸມນ້ອງອັນນັ້ນແຫຼະ ບ່າວໂຕ້ຍບ່າວຕະບໍ່? ພໍດີໃກ້ໆ ເຮົາກໍຈະມາຖ່າຍຄລິບໃກ້ໆເລີຍ. ເຟືອງອັນນີ້ກໍ ປ້າໂທ້ ງົວຍັງບໍ່ໄດ້ກິນຈັກດີ້ ຊຸມບໍ່ຈິດ. ເຟືອງອັນນີ້ກໍຍັງບໍ່ໄດ້ກິນຈັກດີ້ ງົວກໍໄດ້. ແຕ່ງົວນີ້ບໍ່ກິນເຟືອງມັນບໍ່ໄດ້ຢູ່ ມື້ໜຶ່ງຈັກເທື່ອ ໄຖນາກໍຈອດ. ເອົາ ສ່ຳນີ້ໄດ້ ເອົາມາຜູກ ໄປ. ສາວນາງກໍເອີ້ນກໍຫາກໍລຸກແຕ່ນອນບໍ່? ບໍ່ມາບໍ່? ມາເພິ່ນວ່າ. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ກະບໍ່ໄດ້ມີຫຍັງຫຼາຍນະພີ່ນ້ອງ ກະຫາກໍມາຮອດຖຽງໄຮ່ຖຽງນາ. ຟ້າຮ້ອງຄຶ້ມເນາະພີ່ນ້ອງ ບັນຍາກາດກໍຊິເຢັນແດ່. ນີ້ ໂອ້ ລູກເປັດລູກໄກ່ກໍຫຼາຍອີ່ຫຼີ. ອັນນີ້ກໍລູກໄກ່ງວງເນາະພີ່ນ້ອງ ນີ້ເດ້ ລູກໄກ່ງວງແພງນະ ແຕ່ໄກ່ງວງໂຕລະ 500,000 ພຸ້ນນະ ເກືອບຮອດໂຕລະ 1000 ບາດ. ໄດ້ຫ້າໂຕ ນີ້ເດ້ ໄດ້ຫ້າໂຕ. ນີ້ເດ້ ລູກໄກ່ກໍມີໂຕງາມເນາະພີ່ນ້ອງ ໄກ່ຊາວພັດສະລາ. ເອົ້າ ພີ່ນ້ອງເອີຍ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ຈັ່ງໃດກໍຝາກພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ເຂົ້າໄປກົດໄລກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວແອນແດ່ເດີພີ່ນ້ອງເອີຍ. ກໍຈະຂໍໂຕຈົບຄລິບກ່ອນນະພີ່ນ້ອງເນາະ ໄວ້ພໍ້ກັນຄລິບໜ້າຄລິບໃນພຸ້ນແຫຼະພີ່ນ້ອງ EP ໜ້າ EP ໃນເນາະ ຈັ່ງພໍ້ກັນໃໝ່. ເອົາ ສະບາຍດີ ແລະ ສະຫວັດດີພີ່ນ້ອງ.